ອັນນີ້ແມ່ນວິທີເອົາເຄື່ອງສະແກນລາຍນິ້ວມືອອກຈາກໂປຣແກຣມ ເວລາສົ່ງມາໃຫ້. ທຳອິດໃຫ້ເຂົ້າໄປໂປຣແກຣມ HP ນີ້ ເປີດຂຶ້ນມາ HP Time Premium ມັນຖາມວ່າອັບເດດຫຼືບໍ່ອັບເດດ ແລ້ວເຂົ້າມານີ້ Time Attendance ນີ້ເນາະ ແລ້ວເຂົ້າມາໄດ້ນີ້ ຄລິກໝາຍໃສ່ນີ້ ແລ້ວເຂົ້າມາ Connect ຖ້າຫາກວ່າ Connect ໄດ້ ມັນຈະຂຶ້ນ Successful ແລ້ວຫຼັງຈາກນັ້ນມາເຂົ້າດາວໂຫຼດເນາະ ດາວໂຫຼດ ໃຫ້ເລືອກເອົາອອກ ເຮົາຈະເອົາວັນທີມື້ນີ້ເນາະ ມື້ນີ້ວັນທີ 28 ຕົວນີ້ 2010 ມັນຢູ່ໄກໂພດ ເອົາຂໍ້ມູນສັ້ນໆ ເພື່ອໄປເຮັດມັນຄ່ອຍງ່າຍ. ມັນຖືກມາເປັນວັນທີ 28 ກໍລະກົດ ເຮົາປ່ຽນ ຄັນອັນສຸດເຮົາກໍເອົາຢູ່ລາວໆປະມານວັນທີ 28 28 ເດືອນ 6 ມາຫາວັນທີ 28 ຫາມື້ນີ້ ຄລິກໂອເຄ ແລ້ວລໍຖ້າມັນແລ່ນຂໍ້ມູນ. ຫຼັງຈາກມັນແລ່ນແລ້ວ ເຮົາກໍ export ມັນ ເຮົາກໍຕັ້ງໃສ່ວັນທີມື້ນີ້ກໍໄດ້ 28 ເດືອນ 7 2017 ຮ້ານດົງປາແຫຼບກໍ KDDR ເຊັບ ສຳເລັດແລ້ວ. ມີຫຍັງເຮົາກໍໄປກວດເບິ່ງ ເປີດເບິ່ງຄືນກ່ອນວ່າມັນໄດ້ບໍ່ 28 KDDR ນີ້ ຖ້າວ່າມັນໄດ້ມັນກໍຈະມີ